Good Saturday morning ພີ່ນ້ອງເອີຍ ສະບາຍດີຕອນເຊົ້າວັນເສົາ. ມື້ນີ້ກໍວັນເສົາທີ 24 ຄັນຂ້ອຍຈຳບໍ່ຜິດເດີພີ່ນ້ອງເອີຍ. ຄືເກົ່າພີ່ນ້ອງເອີຍ ຢູ່ຟລໍຣິດາພີ້ລະ. ໂອເຄ ມີໂອກາດມື້ນີ້ ບໍ່ໄດ້ໄປການເດ້ວັນເສົາ ກໍເລີຍມີໂອກາດມາເອົາໝາກມ່ວງເດີພີ່ນ້ອງເດີ. ມາເອົາໝາກມ່ວງຢູ່ເຮືອນຕຸແມ່ ເພິ່ນບອກໃຫ້ເອົາລົງ. ໂອເຄ ຊິສາຍໃຫ້ເບິ່ງພີ່ນ້ອງເອີຍ. ໂອເຄ ຊິສາຍໃຫ້ເບິ່ງເດີພີ່ນ້ອງເດີ. ໝາກມ່ວງນີ້ຢູ່ຫຼັງຄາ ຂ້ອຍຂຶ້ນມາທາງຫຼັງຄາພີ່ນ້ອງ. ເບິ່ງນີ້ ຕົ້ນມ່ວງຂ້ອຍ 30 ປີແລ້ວຕົ້ນນີ້ ພໍ່ຂ້ອຍປູກໄວ້ 30 ປີແລ້ວ. ເບິ່ງໝາກ ນີ້ໜ່ວຍໃຫຍ່ໆ. ໂອເຄ ກຳລັງຊິເປັນເຫີມເບິດແລ້ວ ຈັ່ງໃດກໍສຸກແລ້ວ ເມື່ອສຸກແລ້ວກໍມີແລ້ວພີ່ນ້ອງເອີຍ. ສຸກແລ້ວມັນກໍຫຼົ່ນຖິ້ມໄປຊື່ໆ. ໂອເຄ ເບິ່ງເອົາພີ່ນ້ອງເອີຍ ບັນຍາກາດຟລໍຣິດາ. ຜູ້ບໍ່ເຄີຍມາກໍເບິ່ງວິດີໂອຂ້ອຍກໍໂອເຄລະ. ຄັນວ່າຜູ້ຢາກມາກໍມາຍາມນີ້ ຍາມໝາກມ່ວງພີ່ນ້ອງເອີຍ ເດືອນ 6 ເດືອນ 5 ເດືອນ 6 ໝາກມ່ວງໃຫຍ່ອີ່ຫຼີພີ່ນ້ອງ. ຕົ້ນ 30 ປີແລ້ວ ຄືເອົາບໍ່ໄດ້ນະ ມັນຫຼາຍໆ ມັນສູງຫຼາຍ ສູງອີ່ຫຼີດອກພີ່ນ້ອງ ຫຼາຍເປັນຫຼາຍ ຫຼົ່ນຖິ້ມບັກຫຼາຍພໍ. ອັນນີ້ກໍເຮືອນຂ້າງບ້ານພີ່ນ້ອງ ເນເບີຂ້າງບ້ານ ເຂົາເຈົ້າກໍມີຕົ້ນໝາກລຳໄຍ ເຮືອນຄົນລາວເຮົານີ້ແຫຼະ ມີຕົ້ນໝາກຂາມ. ເບິ່ງໝາກລຳໄຍພີ່ນ້ອງ ກຳລັງບໍ່ໄດ້ແກ່ເທື່ອ ຂ້ອຍຄິດວ່າພຸ້ນລະ ເດືອນໜ້າເດີພີ່ນ້ອງເດີ ເດືອນຈຸລາຍ ເດືອນ 7 ພຸ້ນລະ ຈະຄ່ອຍຊິສຸກ ຖ້າຂ້ອຍເດົາບໍ່ຜິດ. ນີ້ຕົ້ນໝາກລຳໄຍ ອັນນີ້ກໍຕົ້ນໝາກມ່ວງອີກຕົ້ນໜຶ່ງພີ່ນ້ອງເອີຍ. ດຽວທາງລຸ່ມຊິລົງໄປລຸ່ມຊິຖ່າຍໃຫ້ເບິ່ງເດີ ຢູ່ຫຼັງບ້ານຕຸພໍ່ຂ້ອຍ. ໂອເຄ ມູນມັງເພິ່ນ ເພິ່ນປູກໄວ້ໃຫ້ ແຕ່ວ່າຕຸພໍ່ເພິ່ນກໍຈາກໄປແລ້ວລະ ຈາກໄປ 2 ປີແລ້ວພີ່ນ້ອງເອີຍ. ເພິ່ນປູກໄວ້ສະອອນປານສວນ. ນີ້ຕົ້ນໝາກມ່ວງ ບ້ານກໍຮົກຂະໜາດພີ່ນ້ອງເອີຍ ທາງບ້ານ. ເບິ່ງແດດກຳລັງສາດອອກມາພີ່ນ້ອງ ປະມານ 8 ໂມງເດີ 8 ໂມງເຊົ້າ ຮ້ອນຫຼາຍ ຮ້ອນຫຼາຍ. ລົງໄປຊິຖ່າຍໃຫ້ເບິ່ງເທື່ອໜຶ່ງ ເຈົ້ານ້ອງສາວຊິມາຈັກໜ້ອຍໜຶ່ງ. ໂອເຄ ພີ່ນ້ອງ ໄດ້ລົງມາຢູ່ລຸ່ມແລ້ວ ເບິ່ງເອົາພີ່ນ້ອງ ບັນຍາກາດຟລໍຣິດາຄືເກົ່າຫັ້ນລະພີ່ນ້ອງເອີຍ ຫຼັງບ້ານຕຸພໍ່ຄືເກົ່າ. ໂອເຄ ໝາກມ່ວງກຳລັງເຫີມ ກຳລັງຫຍັງ ຄລີນອັບຫຼັງບ້ານໃຫ້ເພິ່ນພ້ອມ ຕັດຫຍ້າຕັດຫຍ້າໃຫ້ nice and clean ພີ່ນ້ອງເອີຍ. ຕົ້ນໝາກກີ້ນໂຕເຂົາຂຶ້ນຢູ່ຫຼັງຄາກໍຢູ່ພຸ້ນ ອັນນີ້ກໍຢູ່ຫຼັງບ້ານພີ່ນ້ອງເອີຍ. ມ່ວງກຳລັງຊິສຸກ ກຳລັງເຫີມໄປເບິດແລ້ວລະ ມ່ວງກໍໄດ້. ຫຼັງບ້ານຄົນລາວທີ່ຢູ່ຟລໍຣິດາພີ່ນ້ອງເອີຍ ຄົນລາວຢູ່ນີ້ກໍສ່ວນຫຼາຍກໍປູກໝາກໄມ້ສ່ວນຫຼາຍ ຄົນຢູ່ລັດຟລໍຣິດາ ຢູ່ເມືອງຂ້ອຍຢູ່ນີ້. ເມຍຂ້ອຍລະຊົມໝາກມ່ວງພຸ້ນ ເພາະມັນລົງມາພີ່ນ້ອງເອີຍ ມັນເຕື່ອຍລົງມາ ເພາະວ່າມັນຢູ່ລຸ່ມເດ້ ເອົາຍາມໃດກໍໄດ້ ກໍເລີຍບໍ່ຕ້ອງມັນ. ສ່ວນຫຼາຍເອົາກໍເລີຍມີແຕ່ເອົາສູງໆ ພີ່ນ້ອງເອີຍ. ໂຊພີ່ໂຊນ້ອງເຮົາເບິ່ງດູ ຄວາມງາມຟລໍຣິດາສຸດຍອດເດີພີ່ນ້ອງ ຢ່າວ່າຊັ້ນວ່າຊີ້ເດີ. ຜູ້ໃດບໍ່ເຄີຍລົງມາກໍລົງມາຫຼິ້ນມາຢາມເບິ່ງຟລໍຣິດາ. ຕຸແມ່ເພິ່ນຂາຍ ຢ່າວ່າຊັ້ນວ່າຊີ້ ອັນນີ້ຍາມນີ້ເພິ່ນຂາຍ ພາວໜຶ່ງ 2 ດອນ ວ່າກັນໄດ້ພີ່ນ້ອງເອີຍ ມີແຖມມີຕື່ມ. ມີແຖມມີຕື່ມ ບໍ່ແມ່ນວ່າຊິ 2 ດອນກໍ 2 ດອນ ບໍ່ແມ່ນແນວນັ້ນພີ່ນ້ອງເອີຍ ມີແຖມມີຕື່ມ 100% ແລ້ວລະ ມີແຖມມີຕື່ມ. ສາມສີ່ຕົ້ນຢູ່ຫຼັງບ້ານ ເປັນເບິດ ເປັນດົກອີ່ຫຼີເນາະ. ໂອເຄ ບໍ່ເປັນໜ້ອຍ ເປັນຫຼາຍອີ່ຫຼີພີ່ນ້ອງ. ຄັນເວົ້າຊິວ່າຊັ້ນ ເມື່ອກີ້ນີ້ລົມມາຫຼົ່ນແຮງຫຼາຍໆ. ສຸດຍອດ ສຸດຍອດ. ໂອ້ ເຫື່ອເຂົ້າຕາພີ່ນ້ອງເອີຍ. ເມຍເພິ່ນມີຄວາມສຸກເສຍເຫຼືອເກີນ ຢູ່ຫຼັງບ້ານ ແຍງໝາກມ່ວງ ແມ່ຍ່າລາວ. ມີແນວແໝ້ນແນວຫຍັງເອົາພີ່ນ້ອງ ຊ່ຳຊິກິນ ແຕ່ງແຈ່ວມາກິນໂລດນະນີ້ນະ. ສຸດຍອດ. ຈັ່ງຊັ້ນລະ ເຈົ້າຂ້ອຍບໍ່ຢາກໜີຈາກຟລໍຣິດາ. ເບິດຍາມໝາກມ່ວງຕໍ່ໄປນີ້ ໝາກລຳໄຍເດີບາດນີ້ພີ່ນ້ອງເອີຍ. ໂອເຄ ມີໝາກລຳໄຍເກີດຂຶ້ນແລ້ວເດ້. ໝາກລຳໄຍຕໍ່ໄປເດືອນ 1 ເດືອນ 2 ກໍໝາກກະທັນລະບາດນີ້ ໄປເລື້ອຍໆນະ ໝາກໄມ້ໝາກຕອກນີ້ພີ່ນ້ອງ ໄປເລື້ອຍໆ. ເບິ່ງໂຕນີ້ ຫວານ ຫອມ ກອບ ແຊບ ຮັບປະກັນຢູ່ພີ່ນ້ອງ. ຂ້ອຍເຄີຍວິດີໂອໃຫ້ເບິ່ງຫຼາຍເທື່ອແລ້ວ ໝາກມ່ວງຢູ່ຫຼັງບ້ານຕຸພໍ່ພີ່ນ້ອງ. ແຊບ ຮັບປະກັນພີ່ນ້ອງເອີຍ. ຜູ້ໃດໄດ້ກິນນີ້ ຖາມກິນເທື່ອສອງເທື່ອສາມໂລດ ແມ່ນບໍ່ຮະນີ້? ເມຍຂ້ອຍຮັບປະກັນໃຫ້ໄດ້. ເບິ່ງຄວາມມັນເປັນດົກພີ່ນ້ອງ ຢູ່ຕາມມັນກໍລົງເປັນ ເອົາມືເຢາະມືຈັບເອົາກໍໄດ້. Money back guarantee. Yep, money back guarantee. ເວົ້າຄວາມຈິງ ບໍ່ໄດ້ເວົ້າຕົວະອີກ. ຜູ້ໃດລົງມີໂອກາດມາຟລໍຣິດາ ອິນບັອກເຂົ້າມາ ຄັນວ່າຢາກໄດ້ຊື້ໄປຝາກພີ່ຝາກນ້ອງຕ່າງລັດຕ່າງເມືອງ. ແຕ່ວ່າກໍຄັນຊື້ເອົາລົດລົງມາກໍຊິງ່າຍກວ່າ ຄັນຂີ່ຍົນມານີ້ກໍ ຂ້ອຍວ່ານີ້ມັນໜັກໆເດີພີ່ນ້ອງ ໝາກມ່ວງສອງໜ່ວຍນີ້ມັນກໍເປັນພາວແລ້ວນີ້. ໂອເຄ ມັນໜ່ວຍໃຫຍ່ເດ້ ບໍ່ແມ່ນໜ່ວຍນ້ອຍເດ້ພີ່ນ້ອງ. ໝາກມ່ວງນີ້ ມັນບໍ່ແມ່ນໝາກມ່ວງຂີ້ຊີ ໝາກມ່ວງກະສໍແມ່ນຊັ້ນເດ້. ໝາກມ່ວງຂ້ອຍຍັງບໍ່ຮູ້ວ່າໝາກມ່ວງມັນເປັນພັນອີ່ຫຍັງ ຂ້ອຍຍັງບໍ່ຮູ້ຢູ່ພີ່ນ້ອງ. ບິ່ງດູນີ້ ໜ່ວຍມັນໃຫຍ່ໆ ເບິ່ງກຳປັ້ນຂ້ອຍ ເອົາກຳປັ້ນຂ້ອຍແທກກັບບັກມ່ວງເບິ່ງ ເອົາ ເບິ່ງນີ້ See that? ມັນ same size ເລີຍ ອັນດຽວກັນເລີຍພີ່ນ້ອງ. ຈັ່ງຊັ້ນແລ້ວຈະຄ່ອຍເວົ້າຄວາມຈິງວ່າຊັ້ນໄປເນາະ ເວົ້າຄວາມຈິງພີ່ນ້ອງ. ໂອເຄ ອັນນີ້ກໍອີກພັນໜຶ່ງ ອັນນີ້ກໍໄດ້ ເບິ່ງຊິໃຫ້ເບິ່ງອີກພັນໜຶ່ງພີ່ນ້ອງ. ໂຕນີ້ກໍເປັນພັນໜຶ່ງອີກຕ່າງຫາກພີ່ນ້ອງ. ກຳລັງຊິອັນນັ້ນພີ່ນ້ອງ ມັນຫຼົ່ນຫຼາຍ ຫວ່າງລົມພາຍຸມາຫວ່າງ 2 ເດືອນຫຼັງນີ້ ມັນຫຼົ່ນຖິ້ມຫຼາຍຂະໜາດເລີຍ. ກິນສົ້ມກິນສຸກ ຫອມຫວານພີ່ນ້ອງເອີຍ. ເບິ່ງຄວາມຕ່ຳຂອງມັນ ເບິ່ງດູນີ້ ເບິ່ງດິນກັບອັນນັ້ນ ເບິ່ງ ຊັ້ນລະ ເພິ່ນໜີຈາກຟລໍຣິດາບໍ່ໄດ້ພີ່ນ້ອງ. ອັນນີ້ກໍເຮືອນເນເບີເພິ່ນ ເຮືອນເນເບີເພິ່ນເປັນໝາກມ່ວງຄືກັນພີ່ນ້ອງ. ເພາະເພິ່ນສຸກແລ້ວ ເຫັນບໍ່ ເຫຼືອງ ປາໂທ້ ເພິ່ນໝາກມ່ວງຢູ່ເຮືອນເນເບີ ເປັນແທ້ເປັນວ່າພຸ້ນ. ດຽວຂ້ອຍຊິຖ່າຍໃຫ້ເບິ່ງ. ໂອເຄ ດຽວໄປຖ່າຍ. ຍ່າງມາເລ່ນເຮືອນເນເບີພີ່ນ້ອງເອີຍ ອອກຈາກເຮືອນທຸກພໍ່ຂ້ອຍແລ້ວ. ເບິ່ງເດີ ຫຼັງບ້ານເພິ່ນ ອັນນີ້ເພິ່ນຄົນລາວຄືກັນ. ເບິ່ງໝາກມ່ວງ ເບິ່ງໝາກມ່ວງເພິ່ນເປັນ. ຂໍຖ່າຍໝາກມ່ວງແດ່ເດີທຸກພໍ່ເດີ. ໂອ້ ມາຖືກເວລາ ມາຖືກຈັງຫວະພີ່ນ້ອງ. ເພິ່ນເຮັດໝາກມ່ວງກວນ ເພິ່ນເຮັດໝາກມ່ວງກວນ. ເພາະໝາກມ່ວງມັນເປັນຫຼາຍເດ້ພີ່ນ້ອງ ເຈົ້າເບິ່ງດູນີ້. ໂອເຄ ເບິ່ງຄວາມມັນເປັນຫຼາຍພີ່ນ້ອງ ຕົ້ນຂອງເພິ່ນ ຄົນລະພັນກັບເຮືອນຕູ້ແມ່ຂ້ອຍ ທຸກພໍ່ຂ້ອຍ ເປັນແທ້ເປັນວ່າ. ເບິ່ງມັນສຸກພ້ອມກັນເລີຍ. ວ້າວ ຜະລຶກ ວ້າວ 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 ພີ່ນ້ອງ ເບິ່ງດູນີ້ ເປັນຕາແຊບ ເປັນຕາແຊບພີ່ນ້ອງເອີຍ. ມີໜ່ວຍໃຫຍ່ ເບິ່ງ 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 ຊິຂໍເພິ່ນໜ່ວຍໜຶ່ງໄປຊີມເບິ່ງ. ໂອເຄ ມັນຊິສຸກແລ້ວເດນີ້. ໂອເຄ ວ້າວ ມັນຫຼາຍໆ ເພິ່ນຈະເອົາມາເຮັດໝາກມ່ວງກວນ. ເບິ່ງດູນີ້ພີ່ນ້ອງ ບໍ່ເຫັນດົນແລ້ວ ຄົນເຮັດໝາກມ່ວງກວນ ສຸດຍອດ ສຸດຍອດ. ງາມ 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 ງາມ. ຊີ້ແຫຼະ ເຮືອນຄົນລາວຄືຂ້ອຍເວົ້ານະພີ່ນ້ອງເອີຍເນາະ ປູກຫຍັງກໍໄດ້ກິນ. ເບິ່ງເດີ ຕົ້ນຕາມໜຶ່ງ ຈັກຫຍັງ ຕົ້ນຫຍ້າ ຈັກຕົ້ນໝາກຂຽບ ໝາກຫຍັງ ຫຍັງ ຕົ້ນໝາກຂຽບ ຂຽບກໍເລີຍເຫັນໜ່ວຍໜຶ່ງຢູ່ພີ່ນ້ອງ. ໝາກມ່ວງຢູ່ໃກ້ໆກັນນີ້ ກິນບໍ່ທັນເນາະພໍ່ເນາະ. ວ້າວ ເບິ່ງໝາກມ່ວງນີ້ພີ່ນ້ອງ ຊິວ່າມັນນ້ອຍບໍ່ນີ້ ສອງໜ່ວຍນີ້ ເບິ່ງກຳປັ້ນຂ້ອຍຍັງນ້ອຍກ່ອນຊ້ຳພີ່ນ້ອງ. ຜະລຶກ ພຸ້ນ ລີ້ຢູ່ກໍມີ. ເບິ່ງ ອັນນີ້ສາໃຫ້ພີ່ນ້ອງເບິ່ງຊື່ໆເດີ ຜູ້ທີ່ບໍ່ເຄີຍມາຟລໍຣິດາ. ໂອເຄ ບໍ່ແລ້ວ ຂອງຈັ່ງຊີ້ມັນກໍ ເບິ່ງເດີ ເພິ່ນເອົາລົງມາພີ່ນ້ອງເອີຍ. ເບິ່ງເດີນີ້ ເພິ່ນກິນບໍ່ທັນ ເພິ່ນເລີຍມາເຮັດມ່ວງກວນ ຄືຂ້ອຍເວົ້າຫັ້ນລະ. ສຸດຍອດ ສຸດຍອດ. ເບິ່ງພີ່ນ້ອງເອີຍ ມີຮອດຢານາງ ຟລໍຣິດາ. ເບິ່ງແນວຢານາງນີ້ ຢູ່ຂ້າງຮົ້ວເດ້ນີ້ ພາສາອັງກິດເຂົາຮ້ອງວ່າ medicine herb ພີ່ນ້ອງເອີຍ. ເບິ່ງເດີ ແມ່ນຢານາງເບິດທີ່ເບິດແດນເລີຍພີ່ນ້ອງເອີຍ ອ້ອມຮົ້ວເພິ່ນເລີຍນະ ເຮືອນຄົນລາວເຮົານີ້ແຫຼະ. ໝາກມ່ວງຄືຂ້ອຍເຫັນແຫຼະ ຂ້ອຍຄືຖ່າຍໃຫ້ແຫຼະ ເບິ່ງໃຫ້ແຫຼະພີ່ນ້ອງເອີຍ. ຜູ້ໃດໄດ້ເບິ່ງ ຜູ້ໃດ ຍາມນີ້ລະພີ່ນ້ອງ ເດືອນ 6 ເດືອນ 5 ເດືອນ 6 ຍາມໝາກມ່ວງຢູ່ຟລໍຣິດາເດີ. ອັນນີ້ກໍເວົ້າສຳລັບຄົນທີ່ບໍ່ເຄີຍມາພີ່ນ້ອງເອີຍ ຄົນທີ່ບໍ່ຮູ້ຈັກກ່ຽວກັບອາກາດຢູ່ຟລໍຣິດາ. ອາກາດຢູ່ຟລໍຣິດາກໍຄືກັບເມືອງລາວເຮົາພີ່ນ້ອງ. ຂ້ອຍເວົ້ານີ້ຫຼາຍເທື່ອແລ້ວ. ໂອເຄ ໂອເຄ ສຸດຍອດ ສຸດຍອດ. ແມ່ນບໍ່ ເບິ່ງເດີພີ່ນ້ອງ ເບິ່ງເດີ ເພິ່ນເບ້ຍໃບຕົ້ນໝາກຂຽບຂາຍເດີ ໃຫ້ເຂົາເຈົ້າບໍ່ຄິດພີ່ນ້ອງ. ງາມຂະໜາດເລີຍ. ເຫັນຜັກບຸ້ງ ຜັກບຸ້ງ ຫອມບົວ ເພິ່ນປູກໄວ້. ອັນນີ້ຕົ້ນຫຍັງ ຜັກກະເດົາໄວ້ ແມ່ນບໍ່ ເຫັນບໍ່ນີ້? ເບິ່ງເດີ ມີຕົ້ນກະເດົາພີ່ນ້ອງເອີຍ. ຕົ້ນກະເດົານີ້ ຕົ້ນກະເດົານີ້ພີ່ນ້ອງ ກິນກັບຫຍັງກໍແຊບ ວ່າແຕ່ລວກ ແຕ່ວ່າຢ່າກິນກັບນ້ຳຫວານຢ່າງດຽວ. ໂອເຄ ຢ່າກິນກັບນ້ຳຫວານເທົ່ານັ້ນລະ. ອັນມະກອກນີ້ ໂອ້ ເບິ່ງດູນີ້ພີ່ນ້ອງເອີຍ ໃບຜັກກະແຍງ ແມ່ນບໍ່ນີ້? ເຂົາເວົ້າຖືກບໍ່ນີ້? ປາດ ຕົວງາມກະດາກະດອດ ຜັກກະແຍງເພິ່ນປູກພີ່ນ້ອງເອີຍ. ໃສ່ແກງໜໍ່ໄມ້ເນາະ ຕົ້ມປາ ສຸດຍອດເລີຍ. ໂອ້ ຄັນເວົ້າພີ່ນ້ອງກໍຈະວ່າຂ້ອຍນີ້ຂີ້ໂມ້ເດ້ນີ້. ອັນນີ້ເວົ້າຄວາມຈິງເດ້ນີ້ ຢູ່ຟລໍຣິດານີ້ສຸດຍອດເລີຍ. ວ້າວ ຢາກໄດ້ຕົ້ນ ງາມ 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 ງາມ. ສຸດທ້າຍມາກະເມຍຂ້ອຍໄດ້ clean up ພີ່ນ້ອງເອີຍ. Good job honey, good job, good job. Clean up. ເມື່ອຍໜຶ່ງພີ່ນ້ອງ ເມື່ອຍ. ອັນນີ້ກໍຜັກຫວານເດີ ສັງກະສີເດີພີ່ນ້ອງເດີ. ຕົ້ນຜັກຫວານເປັນຮົ້ວເລີຍ ເບິ່ງເດີນີ້. ເອົາໄປເຮັດຕົ້ມເຮັດເອາະຫຍັງກໍຄືຊິໄດ້. ແມ່ນບໍ່ນີ້ເອີຍ? ຜັກຫວານເຮັດຫຍັງກິນໄດ້ເປັນ? ແກງບໍ່? ແກງເຮັດຫຍັງວ່າຊັ້ນເດ້? ແມ່ນເບິດເລີຍ ສຸດຍອດ. ອັນນີ້ຜັກນາງເລີດພີ່ນ້ອງ ມຶງໂຕນີ້ບ້ານຂ້ອຍ ຜັກນາງເລີດ ມີທຸກເຮືອນຄົນລາວ. ຜັກອີເລີດວ່າຊັ້ນໄປ ແຕ່ວ່າກໍລອງໃຫ້ ຮ້ອງໃຫ້ເພິ່ນເປັນສຸພາບ ສຸພາບແດ່ ເປັນນາງເລີດ. ໂອເຄ ສຸດຍອດ. ຕົ້ມໃສ່ນ່ອງງົວບໍ ຕົ້ມໃສ່ເຄື່ອງໃນອີ່ຫຍັງນີ້ ສຸດຍອດເລີຍ. ຂຽວງາມຂະໜາດ ເພາະວ່າຝົນຕົກເດ້ຊ່ວງນີ້ພີ່ນ້ອງ. ສຸດຍອດ ສຸດຍອດ ງາມ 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 ເປັນຫຼາຍອີ່ຫຼີຂອງເພິ່ນກໍໄດ້. ໂອເຄ ເອົາ ອັນນີ້ເອີຍ ປິດຄລິບໃຫ້ຂ້ອຍແດ່. ໂອເຄ ຢູ່ດີມີແຮງທຸກຜູ້ທຸກຄົນ. ສິ່ງທີ່ເຮັດມາກໍເຮັດເພື່ອມ່ວນ ເພື່ອຄວາມບັນເທີງຊື່ໆເດີພີ່ນ້ອງ. ຕິຊົມເຂົ້າມາ ຖ້າເວົ້າບໍ່ຖືກຕ້ອງ ບໍ່ອີ່ຫຍັງກໍໄດ້ ກໍຕິຊົມເຂົ້າມາ. ໂອເຄ ຢູ່ດີມີແຮງທຸກຄົນ. ໂອເຄ ບາຍບາຍ.